ນີ້ ຄັນນີ້ ຄັນນີ້ ລາຄາກະໜັກ ຖືວ່າໜັກຢູ່ເດ້ພີ່ນ້ອງເອີຍ. ໄຟຟ້າ 100% ຂັບເຄື່ອນສອງລໍ້ເນາະພີ່ນ້ອງເນາະ, ສີ່ລໍ້ມັນກໍລາຄາກໍແພງ ແພງຂຶ້ນອີກ. ນີ້ຂັບເຄື່ອນສອງລໍ້ ບໍ່ໃຫຍ່ບໍ່ນ້ອຍ ພໍດີ. ຢູ່ບໍ່ນີ້ ຖືກ ໄດ້ບໍ່? ເອີ ມາ ໜຶ່ງ ສອງ ໂອເຄ ໂອເຄ. ໄປເມືອຄຳເມືອຄູນເດີບັດນີ້. ໂອ້ ຄື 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 ສະບາຍດີ ແລະ ສະຫວັດດີເດີພີ່ນ້ອງ. ນີ້ກະເຮົາກຳລັງເດີນທາງເຂົ້າໄປໃນເມືອງພີ່ນ້ອງເອີຍ. ກຳລັງໄປ ໃສ່ນັ້ນເດ້ສະ ສາດເດ້. ດຽວນັ່ງມັນໜັງ ບໍ່ແມ່ນດອກ. ໄປພີ່ນ້ອງໄປ ເດີນທາງໄປໜອງຊາຍ. ໄປໃສນີ້ກະ? ຮະ? ໄປໃສ? ຊື້ລົດ ລົດຖີບໄຟຟ້າວະ? ວ້າ ຊື້ລົດໃຫຍ່ພຸ້ນແຫຼະ. ໂອ້ ຄົນເກັບເງິນເປັນເນາະ. ຫາກໍມາໄດ້ຮອດລົດລະໝໍນະ. ໄປ ໄປເບິ່ງລົດ ໄປເບິ່ງລົດພີ່ນ້ອງ ໄປເບິ່ງລົດຢູ່ຮ້ານ ວ່າຊິຖືກໃຈຫຼືບໍ່ເນາະ. ຖ້າຖືກໃຈກໍຖືວ່າຈັດ ຄັນບໍ່ຖືກໃຈກໍມື້ໜ້າພີ່ນ້ອງເອີຍ. ໄປເບິ່ງລົດໄຟຟ້າ. ແດດແຮງມື້ນີ້ກໍພີ່ນ້ອງ ແດດແຮງ. ອໍ ນີ້ກໍເພື່ອເຮົາຊິໄປເນາະພີ່ນ້ອງເນາະ ໄປເລາະເບິ່ງ ມັນຊິມີຄັນຖືກໃຈຫຼືບໍ່ພີ່ນ້ອງເອີຍ. ຈັ່ງໃດມື້ນີ້ກໍໄປອັນເອົາມາ ມື້ອື່ນກໍຊິໄດ້ຮັບ ກໍໄດ້ຮັບເນາະພີ່ນ້ອງເນາະ. ໄປພີ່ນ້ອງໄປ ດຽວກຳລັງຊິເດີນທາງໄປເນາະ. ໂອ້ ແດດຮ້ອນ ໂຕເຊເຮົາກໍເບິດແລ້ວ ໜ້າຕາບໍ່ດີ. ນະເນາະພີ່ນ້ອງ ນີ້ເຮົາເຂົ້າມາຮອດຕົວເມືອງແລ້ວເນາະພີ່ນ້ອງເນາະ ຢູ່ຕະຫຼາດເຊົ້າພີ່ນ້ອງເອີຍ. ເຂົ້າມາຊື້ເຄື່ອງ ກຳລັງມຸ່ງໜ້າໄປເບິ່ງບ່ອນເຂົາເຈົ້າຂາຍລົດພີ່ນ້ອງ ໄປເລືອກເບິ່ງລົດ ວ່າມັນຊິຖືກໃຈຫຼືບໍ່ເນາະພີ່ນ້ອງເນາະ. ດຽວຕິດຕາມໄປນຳກັນວ່າເຮົາຊິໄປເບິ່ງລົດຫຍັງເນາະພີ່ນ້ອງ. ທີ່ແນ່ໆກໍມັນລົດໄຟຟ້າເນາະພີ່ນ້ອງ ລົດໄຟຟ້າ. ນີ້ກໍຢູ່ຕະຫຼາດເຊົ້າພີ່ນ້ອງເອີຍ. ຍັງຖ້ານ້ອງຊາຍຂຶ້ນໄປປ່ຽນເງິນ ລົງມາຈັກໜ້ອຍ. ຈັກໜ້ອຍເນາະພີ່ນ້ອງ. ໂອ້ຍ ນີ້ກໍຈັກແບບໃດເນາະພີ່ນ້ອງ. ໄປຖ້ານ້ອງຊາຍພີ່ນ້ອງ. ຮອດແລ້ວພີ່ນ້ອງ ຮອດແລ້ວ ຮອດແລ້ວ ຮ້ານພາລວຍມໍເຕີ ໄຟຟ້າ ໄຟຟ້າ. ເປັນຫຍັງນີ້ ປໍ ຮອດແລ້ວເດີພີ່ນ້ອງ ໄປ ໄປ ເຂົ້າໄປໃນເລີຍ. ອໍ ຮ້ອນ. ໄປ ເຂົ້າໄປເລາະເບິ່ງພີ່ນ້ອງ. ໄປພີ່ນ້ອງ ຮອດແລ້ວ ມາເລາະເບິ່ງ ໄຟຟ້າລ້ວນໆເລີຍເດເນາະ. ໄປ ໄປ ໄປ. ເອົາບໍ່? ເຮ ໂອ້ ຄັນນີ້ ຄັນນີ້ພີ່ນ້ອງ. ນີ້ ກວດເບິ່ງພີ່ນ້ອງ ເຊັກເບິ່ງ. ໂອ້ ຂ້າງໃນກໍງາມ ງາມແຮງພີ່ນ້ອງເອີຍ. ງາມ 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 ງາມ. ນ້ອງຊາຍມາຈອງໄວ້ລະພີ່ນ້ອງ. ພາລວຍມໍເຕີ ບໍ່ໃຫຍ່ບໍ່ນ້ອຍເນາະ ພໍດີເນາະ. ນີ້ເຮົາກໍເລາະເບິ່ງກ່ອນພີ່ນ້ອງ. ອັນນີ້ສີນີ້ເອົາຄັນນີ້ແຫຼະເນາະພີ່ນ້ອງ ເບິ່ງເບິ່ງນີ້ ແຕ່ມັນຈະມີສອງສີ ສີດຳນຳ ສີດຳກໍງາມ ສີດຳກໍງາມເນາະ ເບິ່ງໄປເບິ່ງມາເນາະ ສີດຳກໍງາມພີ່ນ້ອງ. ຕິດຈອງໄດ້ຮຽບຮ້ອຍແຕ່ລະຄັນເນາະ ເຈົ້າຈອງເບິດບັກຫຼາຍໆຄັນນະພີ່ນ້ອງເນາະ. ແຕ່ວ່າຄັນນັ້ນນະ ທີ່ຄັນນັ້ນສີຂາວນະພີ່ນ້ອງ. ນີ້ຄັນນີ້ ຄັນນີ້ ລາຄາກໍໜັກ ຖືວ່າໜັກຢູ່ເດ້ພີ່ນ້ອງເອີຍ. ໄຟຟ້າ 100% ຂັບເຄື່ອນສອງລໍ້ເນາະພີ່ນ້ອງເນາະ. ສີ່ລໍ້ມາກໍລາຄາກໍແພງ ແພງຂຶ້ນອີກ. ນີ້ຂັບເຄື່ອນສອງລໍ້ ບໍ່ໃຫຍ່ບໍ່ນ້ອຍ ພໍດີ. ງາມ. ໂອເຄ ຖ່າຍຮູບ ບໍ່ຄັກເອະ. ຈຳໂພດ ເອົາມາອີກ ເອົາໄດ້ ເຂົາຕຳໄດ້. ເນາະ ຮຽບຮ້ອຍ. ກະໄປ ໄປນະ ຕົວມາພີ້ ຖ່າຍຮູບນີ້. ຕົວນີ້ຂັບເຄື່ອນສີ່ລໍ້ພີ່ນ້ອງ ແຕ່ວ່າສີເປັນສີດຳເນາະ. ສີດຳກໍງາມຄືກັນພີ່ນ້ອງ ແຕ່ວ່າຕິດຈອງ. ມີຫຼາຍໆລຸ້ນຫຼາຍໆແບບເນາະພີ່ນ້ອງເນາະ ແຕ່ວ່ານີ້ໂຕໂຍຕ້າບໍ່ນີ້ ເຫັນ ລົດແລ້ວກໍແມ່ນລົດໄຟຟ້າເບິດເນາະພີ່ນ້ອງ ຢູ່ໃນນີ້ເນາະ. ນີ້ກໍມາເບິ່ງ ມາເບິ່ງລົດໄຟຟ້າ. ໂອ້ ຜູ້ສາວຂາຍລົດກໍງາມແຮງ ງາມດີ. ສາວຂາຍ ແບບນີ້ກໍງາມນະພີ່ນ້ອງ ແຕ່ວ່າຕິດຈອງ ສ່ວນຫຼາຍຕິດຈອງເບິດນະພີ່ນ້ອງເນາະ. ນີ້ກໍຄັນນີ້ກໍຍັງເຫຼືອຄັນດຽວພີ່ນ້ອງ. ໄດ້ຈອງໄວ້ແຕ່ສອງສາມມື້ແຫຼະ ຄັນແມ່ນບໍ່ຈອງໄວ້ກໍບໍ່ທັນຄືດຽວເນາະ ເພາະວ່າລົດໄຟຟ້າຊ່ວງນີ້ມັນໄດ້ຂາຍດີແຮງເນາະພີ່ນ້ອງເນາະ. ລົງໄປໄດ້ໄໝ? ສາມ ເອົາ ນີ້ ເບິ່ງທາງໃນ ທາງໃນກໍງາມແຮງພີ່ນ້ອງ ງາມ ງາມ ງາມ. ພວງມາໄລກໍບໍ່ໃຫຍ່ເກີນນະພີ່ນ້ອງເນາະ ກະທັດຮັດພໍດີເລີຍ. ໂອ້ ເໝາະແກ່ການລົດໃຊ້ໃນຄອບຄົວເດີພີ່ນ້ອງ ລົດແບບນີ້ເດີ ລົດໄຟຟ້າເນາະ. ອີ່ຫຍັງວະ ໄອຄາ T03. ໄປ ເບິ່ງກ້ອງ ພີ່ນ້ອງ. ນີ້ກໍມາຮອດຮ້ານແລ້ວເດ້ພີ່ນ້ອງເນາະ. ຈາກລົດ ເບິ່ງລົດເບິ່ງຫຍັງກໍຕຽມ ເຮົາຍັງເຂົ້າໄປເຄຍເລື່ອງເງິນເນາະພີ່ນ້ອງເນາະ ເພາະວ່າໜ້າຊິເອົາສີຂາວແລ້ວເນາະພີ່ນ້ອງເນາະ ມັນມີຄັນດຽວນີ້ ຖ້າແມ່ນຈອງໄວ້ກໍອີກປະມານ 45 ມື້ພຸ້ນໃດ໋ພີ່ນ້ອງ ຈະໄດ້ມາອີກ ລົດເຄິ່ງເດືອນເນາະພີ່ນ້ອງເນາະ ເຄິ່ງເດືອນ ເດືອນເຄິ່ງຈະໄດ້ມາອີກເນາະພີ່ນ້ອງ ເພາະວ່າລົດລຸ້ນນີ້ມັນມາແລ້ວມັນເບິດໄວເນາະພີ່ນ້ອງເນາະ. ນີ້ມາຊື້ກະຮ້ານພາລວຍມໍເຕີພີ່ນ້ອງ ຄົບວົງຈອນປະກັນໄພຫຍັງຄົບຢູ່ນີ້ເນາະ. ດຽວເຮົາຊິຍັງຖ້ານ້ອງຊາຍເຂົ້າໄປເຄຍເງິນກັນນະ ນ້ອງຊາຍເພິ່ນອອກມາວ່າເປັນແນວໃດເນາະ ຊິໄດ້ເອົາຄັນນີ້ບໍ່ ຫຼືວ່າຊິຈອງໄປອີກເດືອນໜ້າເນາະພີ່ນ້ອງເນາະ ຍັງບໍ່ຮູ້. ອ່ະ ລຸ້ນໄປນຳກັນພີ່ນ້ອງ ໃຫ້ໄປເບິ່ງອີກ ຄັນສີດຳກໍງາມອີກໄປອີກແບບໜຶ່ງໄດ໋ ຄັນສີດຳພີ່ນ້ອງ. ແຕ່ວ່າສີດຳນີ້ກໍຄັກເນາະ. ນີ້ຂັບເຄື່ອນສີ່ລໍ້ ສີດຳຂັບເຄື່ອນສີ່ລໍ້ ສີຂາວທີ່ນັ້ນລະຂັບເຄື່ອນສອງລໍ້ ແຕ່ວ່າມີຄົນຈອງແລ້ວ ນີ້ກໍພີ່ນ້ອງ ມີຄົນຈອງແລ້ວ ສີດຳກໍ ຕີແຕ່ບໍ່ມານະພີ່ນ້ອງ ມັນມາແລ້ວມັນເບິດໄວເນາະ ເພາະວ່າອັນນີ້ກໍມາ ນ້ອງຊາຍເພິ່ນມາຈອງໄວ້ເປັນທິດ ເປັນທິດແລ້ວເນາະ. ອອກບໍ່ໄດ້ ອອກບໍ່ໄດ້ ປາກກາອອກບໍ່ໄດ້. ໄຂບໍ່ເປັນອອກບໍ່ໄດ້ວ່ານະ. ໂອ້ ໄຂບໍ່ເປັນເດີວະ ໃຜໄຂບໍ່ເປັນ ເກືອບບໍ່ລົ້ມເນາະ ເກືອບບໍ່ຢາກລົ້ມຄົນເນາະ. ໄຂບໍ່ເປັນນະ ຖ້າເບິ່ງເຮົາໄຂຈະໄຂເປັນ ເອົາມາເບິ່ງ ເກືອບໄປອອກນະທີເຕີ ໄຂບໍ່ເປັນ. ຫຼູຫຼາ ຈັກເລັກຈັກນ້ອຍເນາະພີ່ນ້ອງເນາະ ແບບໃສ່ຄອບຄົວນີ້ແລ່ນໄດ້ ສາກເທື່ອໜຶ່ງແລ່ນໄດ້ປະມານ 500 ໂລເນາະພີ່ນ້ອງເນາະ ແບບລົດຄອບຄົວນະ ສາມສີ່ຄົນພໍດີ ໄປທ່ຽວ ໄປຫຼິ້ນໄປທ່ຽວເນາະ ພໍດີພີ່ນ້ອງ. ແອເຢັນ ເປີດແອໄວ້ ຊ່າງເປີດແລ້ວ ລົດໄຟຟ້ານະ ບໍ່ເປືອງນ້ຳມັນພີ່ນ້ອງ ເປືອງໄຟຫັ້ນແຫຼະ ເບິດສາກໄປເທື່ອໜຶ່ງກໍປະມານ 200,000 ພຸ້ນລະ. ແບັດຍັງ 98% ພີ່ນ້ອງ ກິໂລນີ້ 75 ກິໂລ ຫາແລ່ນໄດ້ 75 ກິໂລ 75 ກິໂລ ທຳມະດາເນາະພີ່ນ້ອງເນາະ ແຕ່ວ່ານຸ້ມນິ້ມຄັກຢູ່. ຢູ່ບໍ່ນີ້ ຖືກ ໃຊ່ປະ ມາ ໜຶ່ງ ສອງ ໂອເຄ ໂອເຄ. ມືສັ່ນ ຍົມມາແຍມພີ່ນ້ອງນີ້ ໄດ້ຫຍັງນີ້ ອອກມາຢູ່ໃນເມືອງນີ້ ການີ້ ມຸມມັນບໍ່ຖືກ ໂອ້ ມຸມຈະຕ້ອງໄປພາກນະ ໄປຖ່າຍ ນ້ອງເອີຍ ນີ້ກະ ອັນນັ້ນ ຍັງຖ້ານ້ອງຊາຍພີ່ນ້ອງ ຖ້ານ້ອງຊາຍ ເຂົາເຈົ້າຍັງບອກວິທີຂັບໃຫ້ ວ່າແນວໃດແນວໃດເນາະພີ່ນ້ອງເນາະ ເພາະວ່າມັນຍັງອັນນັ້ນຢູ່ ຍັງຂັບເປັນຢູ່ ແຕ່ວ່າບອກວິທີໄຕ່ນັ້ນໄຕ່ນີ້ ດຽວໄປເບິ່ງ ໄປເບິ່ງກ່ອນພີ່ນ້ອງ ກ່ອນເປີດເພງ ຈັດໄປເນາະ. ມັນຊິບໍ່ໄດ້ມາຊ້ອມເປີດເພງນີ້ ມັນງ່າຍເໝືອນກັນ. ເຊື່ອມອະໄລ? ເຊື່ອມ ເຊື່ອມ ເຊື່ອມ. ແມ່ນບໍ່? ວິທີ ເປັນວິທີ. ໂອ້ ມັນຕ້ອງໄດ້ໃຊ້ຄັນໄດນະ ມັນຈຶ່ງຂັບ. ຊັ້ນກໍຢຽບອັນນີ້ເລີຍ ຕ້ອງໄດ້ໃຊ້ຄັນໄດນຳ. ນູທຸກຢ່າງຕ້ອງຂຶ້ນພາສາຈີນເບິດບໍ່ນະ? ແມ່ນ. ຕົວນີ້ອັບພາສາແລ້ວຕິ? ແມ່ນ. ຕົວນີ້ອັບພາສາແລ້ວຫວາ? ອັບແລ້ວພາສາໄທ. ເປັນຫຍັງ? ຕົວນີ້ມັນຕ້ອງເປັນບາງອັນ ບາງອັນມັນຍັງເປັນພາສາຈີນ ແຕ່ວ່າພວກລະບົບທາງໃນມັນຈະເປັນພາສາໄທໝົດແລ້ວ. ໂອ້ ອັບເປັນໄທຫວາ? ແມ່ນ ອັບເປັນໄທ ມັນຈະມີບາງອັນເປັນຈີນ. ຈັບຄູ່. ນີ້ກໍປັບລະບົບ ວິທີ ລະບົບສຽງຕົວນີ້. ແຈ້ງ ມືດ ສະຫວ່າງ. ຄັນເຮົາປັບເປັນໂອໂຕ້ເລີຍ ກໍເວລາເຮົາອອກແດດແລ້ວມັນກໍຈະ ແຈ້ງເນາະ ຈະແຈ້ງ. ເຂົ້າຮົ່ມມັນກໍຈະມືດລົງ. ສຽງ ແບບທີ່ພວກຫຍັງຕົວນີ້ ໃນການລະບົບຂັບຂີ່. ປັບແວ່ນ ບ່ອນສາກໄດ້ສາຍ ເປີດແລ້ວນີ້ ສາກໄດ້ແລ້ວນີ້. ເບິ່ງເນາະ. ຂອງອ້າຍມັນຍັງບໍ່ຮອງຮັບເທື່ອ. ວ່າ ມັນເປັນນຳໂທລະສັບຫວາ? ເປັນນຳໂທລະສັບ. ໂອ້ ຂອງເຈົ້າກໍໃຊ້ກໍໄດ້. ໄດ້ໝົດ. ໃຊ້ເບິ່ງເນາະ. ແອນດຣອຍກໍໄດ້ບໍ່ລະ? ແອນດຣອຍບໍ່ໄດ້. ແອນດຣອຍໄດ້ ແຕ່ວ່າສະເພາະໂຕທີ່ມັນມີລະບົບຮອງຮັບ. ເຂດໜ້າໂພດ. ຕົວນີ້ບໍ່ໄດ້ເນາະ. ແມ່ນ ຂ້ອຍລະບໍ່ໄດ້. ມັນບໍ່ຮອງຮັບ. ພວກຊຳຊຸງກໍເປັນພວກລຸ້ນໃໝ່ຈັ່ງໃດ. ໂອ້ ຕົວນີ້ກະແສໄຟ ຕົວນີ້ນະ. ເປົ້າໝາຍການຊາດ ເຈົ້າຢາກຊາດຈັກເປີເຊັນໄວ້ຊີ້ນະ. ເຮົາລະຕັ້ງໄວ້ ຖ້າ ເລື່ອງແບັດເຕີຣີ ແມ່ນ 80 90 90 ຕັ້ງໄວ້ 90 ພໍດີ. ແມ່ນ ຄັນວ່າເຮົາມີວຽກອອກຕ່າງແຂວງ ອອກຫຍັງ ເຮົາກໍ ເຮົາຈຶ່ງເພີ່ມຂຶ້ນ 100 ເນາະ. ເພີ່ມຂຶ້ນ 100 ແມ່ນ. ອັນນີ້ມັນຫຍັງ ໂຄມໄຟ? ແມ່ນ ລະບົບໄຟ. ອໍ ຕົວນີ້ອັດຕະໂນມັດ ປິດເປີດ ນີ້ ປິດເປີດຕາ ເຮົາປັບໂອໂຕ້ໄວ້. ໂອ້ ໃຕ້ຕາສູງກໍໄດ້ຢູ່ນີ້ເນາະ. ແມ່ນໆ ເດ້ ຕົວນີ້ໄຟຕັດໝອກໜ້າ. ຢູ່ພວງມາໄລບໍ່ມີປຸ່ມບໍ? ບໍ່ມີ. ໂອ້ ມີແຕ່ຢູ່ນີ້ ຕ້ອງເປັນພວກເອົາອັນນັ້ນ ໄຟຕ່ຳໄຟສູງບໍ? ແມ່ນ. ອັນນີ້ໄຟສູງ. ແມ່ນ ຄັນເຮົາໃນເຂົາເປີດອັດຕະໂນມັດໄວ້. ນັ້ນແຫຼະ. ດຽວເດີ ທີ່ນັ່ງ ບ່ອນນັ່ງ ຕົວນີ້ປັບເບາະ. ປັບເບາະ ຂັດສີພີ່ນ້ອງ. ຂັດສີ ລັອກກະແຈ ປອດໄພ. ແມ່ນ ລັອກປ້ອງກັນເດັກດ້ານຫຼັງ ແປວ່າເດັກນ້ອຍຈະບໍ່ສາມາດໄຂໄດ້ເວລາເຮົາຂັບລົດໄປ. ອໍ ຊ້າຍຂວາ ແລ້ວກໍລັອກກະຈົກ. ຕົກບໍ່ ແມ່ນຫຍັງບໍ່ນະ? ບໍ່ ຂອງອ້າຍບໍ່ມີໂຟວິນເດ້. ບໍ່ ມັນມີຢູ່ສີ່ໂໝດໄດ໋ ໂຕນີ້ໄດ໋. ກັນລື່ນ. ແມ່ນ ໂຕນີ້ກໍມີໂໝດອັນນັ້ນນະ ໂໝດພວກການຂັບຂີ່ເດ້. ເຂົ້າໄປເບິ່ງ ໂໝດ ອັນນີ້ໂໝດອີໂຄນີ້ ມີໂໝດຄອມຟອດນີ້ ໂຕນີ້ໂໝດສະປອດນີ້ ສ່ຳນີ້ ໂຕນີ້ບໍ່ແມ່ນ. ບໍ່ແມ່ນ. ແມ່ນແຫຼະ. ມີສ່ຳນີ້ ຄັນເອົາໂຕມີໂຟຈຶ່ງມີໂໝດອັນຂີ່ຢູ່ຜາ ມັນປັບຢູ່ນີ້ ມັນຫຼາຍໂໝດ ເຈັດແປດໂໝດພຸ້ນແຫຼະ. ອັນນີ້ແມ່ນຫຍັງ ໂໝດຫຍັງ? ໂຕນີ້ໂໝດຂັບປົກກະຕິນີ້ແຫຼະ. ໄວ. ແມ່ນ ໂຕນີ້ໄວເລີຍ ອັນນີ້ປະຢັດ. ໃສ່ກັນ. ໂອເຄ ໂຕນີ້ພວກລັອກແວ່ນ ລັອກເດັກນ້ອຍຫຍັງ. ອອກແລ້ວເດີນຂຶ້ນກັນເນາະ. ແມ່ນ ອັນນີ້ເດ້ ອອກຈັ່ງໃດ? ອອກໂຕນີ້ຫວາ? ນີ້ ປັດລົງແລ້ວເນາະ. ປ່ຽນໜ້າຈໍ. ໂອເຄ ໂອເຄ. ປົດລັອກລົດ ລົດນີ້ເຮົາປົດລັອກມັນສະຕາດເອງຫວາ? ແມ່ນ ປົດລັອກແລ້ວກໍມາຢຽບເບກ. ຢຽບເບກມັນຈຶ່ງສະຕາດເນາະ. ແມ່ນ ບາດເຮົາລົງເດ້? ລົງກໍລົງເລີຍ ແລ້ວກໍບີບລັອກ ແລ້ວກໍລັອກເລີຍ. ແລ້ວ ບີບລັອກແລ້ວມັນປິດເອງ. ແມ່ນ. ເພາະວ່າ ໂອເຄ. ເມື່ອເຮືອນຫາກຸມມອດໆ ເນາະ. ມອດໆ ລົດ. ເຮືອນເທິງກໍຂຶ້ນໄດ້ເບິດນີ້ ໄດ້ເສຍ. ໂອ້ ສະຫຼຸບນີ້ ມັນໃຫ້ໄປເທື່ອລະອັນເດ້ ຕອນນັ້ນໄປບິດກ່ອນ ແລ້ວຈຶ່ງໄປເທື່ອລະອັນ. ມີມ່ານກັນລົມ. ໂອ້ ປັບໂອໂຕ້ໄດ້ ດຶງແຮງໜ້ອຍໜຶ່ງ. ສະຫຼຸບ ແມ່ນສະຫຼຸບ. ໂອເຄ ມີແຕ່ສ່ຳນີ້ເນາະ. ໂອເຄ ໂອເຄ. ຜູ້ໃດບໍ່ເຂົ້າໃຈແຊັດຫານ້ອງລາວອີກມື້ໜຶ່ງ. ໂອເຄ ຂອບໃຈ. ໂອ້ ມັນຊິຮ້ອນນຳໂຕນີ້ແຫຼະນີ້. ໄຄເດີ ແອມັນນະ. ຂອງເຂົາເຈົ້າຫັ້ນ ເຂົາເຈົ້າເອົາອັນນັ້ນມາໃສ່ ມັນບາງໂພດ ກັນແດດ ຄືລົດກັນແລ້ວມັນບາງໂພດ ຮ້ອນເດ້ ເຂົາມາຮ້ອນ ຮ້ອນ ເຂົາຈະມີກັນແດດ ໂອ້ ຕ້ອງໄດ້ໃສ່ບັນຄັນໄດແຫຼະ ເຂົາຕ້ອງໄປຢຽບມັນຂອບມັນ. ແລ້ວຮຽບຮ້ອຍພີ່ນ້ອງ. ມີແຕ່ໂຕຕິດຕັ້ງຢູ່ຊັ້ນ ຄ່ອຍພໍໄດ້. ຂຶ້ນຄັນນີ້ບໍ່ກະ? ລົດຕິດກັນໄວ້ ລົດຕົວໜຶ່ງເຮົາເອົາໄປລົງໄປ ແລ້ວກໍມີຕູ້ທີ່ຂ້າງໆ ຂອງກັບຕູ້ ວິທີສາກ ວິທີຫຍັງພີ່ນ້ອງ. ຖ້າລົດມັນລັອກຢູ່ນີ້ ກົດລັອກໄວ້ກ່ອນ ແລ້ວກໍ ບີບໃສ່ ມັນຍັງບີບ. ໂອເຄ ໃຈມໍເຕີ. ໄປ ອັນນັ້ນພາລວຍມໍເຕີຊະດອກພີ່ນ້ອງ ແມ່ນຈິງໃຈມໍເຕີ ພາລວຍມໍເຕີ. ນີ້ເຮົາຊິຂັບລົດມື້ອື່ນພຸ້ນລະ ຮັບລົດພີ່ນ້ອງ ເອົານີ້ເອົາເມືອໄວ້ຢູ່ເຮືອນເຂົາເຈົ້າກ່ອນ ມື້ອື່ນຈະເອົາເຂົ້າເຮືອນເນາະພີ່ນ້ອງເນາະ. ເອົາເຂົ້າເຮືອນແຕ່ເຊົ້າປະມານ 6 ໂມງ 7 ໂມງເຊົ້າ. ວ່າຍັງເກັບງານເນາະ ມັນເປັນສີຕິດເລັກນ້ອຍໆ ພີ່ນ້ອງເອີຍ ເກັບງານໃຫ້ກັບ. ໄປບາດນີ້ພີ່ນ້ອງ ໄປ ໄປ ໄປ. ເມືອຄຳເມືອຄູນເດີບັດນີ້. ໂອ້ ຄື ໄປພີ່ນ້ອງ ບັດນີ້ເມືອເຮືອນ ເມືອເຮືອນເມືອຊານໃນມື້ອື່ນ ຈັ່ງອັນນັ້ນເຮົາເນາະ. ໄປ ຍິງເຮົາ ໄປພີ່ນ້ອງ ກັບກ່ອນບາດນີ້. ຂອບໃຈພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ເຂົ້າມາຕິດຕາມຊ່ອງມຸກບັນນາເນາະພີ່ນ້ອງ. ນີ້ກະພານ້ອງຊາຍມາເອົາລົດຢູ່ນີ້ ພາລວຍມໍເຕີພີ່ນ້ອງ. ກະໜັກເຕີບ ໜັກເຕີບ ໜັກເຕີບພີ່ນ້ອງ. ໄປ ເຂົ້າມາ ເຂົ້າມາ. ຖ້າດຽວໄດ້ ບໍ່ໃຫ້ເຂົາຖ້າເດ້. ດຽວເຮົາກໍ ສ່ວນເຮົາກໍຂັບຄັນນີ້ເນາະ. ມັນຈຳມາ ໄປພີ່ນ້ອງ ເມືອບາດນີ້. ໂອ້ ຜົມແລ່ນກ່ອນແລ້ວພີ່ນ້ອງເອີຍ. ເຮົາໄດ້ຂັບແຕ່ລົດເກົ່ານັ້ນແຫຼະ ລົດໃໝ່ບໍ່ຂັບເນາະກະ ນະ. ໄປພີ່ນ້ອງ ໂອ້ ແຈ່ມໆ ໝ່ອງຮ້ານ. ເຮົາກໍເປີດໄວ້ດຽວ ຖ້າເຮົານີ້ນະ. ໄປ ຂຶ້ນດອກ ທາງນີ້ມັນເໝັນ. ໂອ້ຍ ຮ້ອນແທ້ ໄດ້ເປີດແອ.